ຄືເຮືອນລາວເນາະ. ໄດ້ຢູ່ພີ່ນ້ອງ. ສາວແນນຊີເນາະພີ່ນ້ອງເນາະ. ພ້ອມດ້ວຍຄອບຄົວເນາະ ເລີ່ມໃຈຈະຖ້າຊ່ອຍ ມີມາມ່າເນາະ ເກດດີເນາະ ມີມາມ່າເນາະ. ໄປທາງໃດກໍເຂົາຮັກເຂົາແພງເດີ. ໄປຮອດໄປເຖິງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ ກໍມີແຕ່ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ສຸກກາຍສຸກໃຈ. ກໍສະບາຍດີ FC ທຸກຄົນນະ ຂໍຕ້ອນຮັບເຂົ້າສູ່ຊ່ອງບ່າວວົງເນາະ ຄົນໄທບ້ານເນາະ. ວິດີໂອນີ້ເຮົາກໍກຳລັງຊິເດີນທາງຂຶ້ນຕາດໄຮເນາະ. ພຸ້ນພີ່ນ້ອງ ເສັ້ນທາງຈະເປັນທາງແດງເນາະ. ບັນຍາກາດຄຶ້ມໆເນາະ ມັນກະເດີນທາງເອົາເຄື່ອງໄປໃຫ້ພໍ່ເຖົ້າຊຽງຜຸຍເນາະ ບ້ານນາຕາຫໍ້ພີ່ນ້ອງ ເມືອງພີນ ແຂວງສະຫວັນນະເຂດເນາະ. ເຊິ່ງໄລຍະທາງກໍປະມານ 50-60 ກິໂລເນາະ ແຕ່ເມືອງພີນຂຶ້ນໄປໄດ໋ພີ່ນ້ອງເນາະ. ຈະເປັນທາງແດງເນາະ ບັນຍາກາດຄຶ້ມໆພີ່ນ້ອງ. ນີ້ເສັ້ນທາງ ເຄື່ອງຈະຂຶ້ນໄປຊື້ຢູ່ບ້ານນາລາຄຳເນາະ ເຄື່ອງເນາະ ມີເຂົ້າສານແດ່ ເຄື່ອງນຸ່ງແດ່ ຄັນມັນມີພີ່ນ້ອງເນາະ. ແລ້ວກໍມີນົມຫຍັງຕ່າງໆເນາະ ໄປຊ່ອຍເຫຼືອລາວ. ເຊິ່ງຜູ້ນີ້ລາວຢູ່ຜູ້ດຽວເລີຍພີ່ນ້ອງເນາະ. ລາວຢູ່ຜູ້ດຽວເລີຍ ມີລູກຜູ້ດຽວກໍບໍ່ມາເບິ່ງເນາະ ລູກນິລະຄຸນຫຍັງນະ ຊິແມ່ນລູກນິລະຄຸນບໍ່ ຫຼືແນວໃດ ບໍ່ມາເບິ່ງເນາະ ອາໄສພີ່ນ້ອງເຮືອນໄກມາເບິ່ງເນາະ. ພີ່ນ້ອງ ພາບບັນຍາກາດເດີນທາງຂຶ້ນດົງພູວຽງພຸ້ນເລີຍເນາະ. ສ່ວນຫຼາຍຈະບໍ່ຄ່ອຍມີລົດທ່ຽວໃດ໋. ອັນນີ້ກໍມັນກະ 3 ໂມງປາຍກວ່າໆແລ້ວພີ່ນ້ອງ ຂຶ້ນຮອດພຸ້ນນີ້ ໂອ້ຍ ສົງໄສຊິມືດແລ້ວເນາະ ວ່າເສັ້ນທາງແຫຼະ ບາງບ່ອນມີບ່ອນໃຊ້ເລກ 1 ເລກ 2 ອີ່ຫຍັງຕ່າງໆເນາະ ຫົນທາງມັນຍາກແດ່ນະ. ກະມີຜູ້ທີ່ເຫຼື້ອມໃສໃຈສັດທາເນາະ ພີ່ນ້ອງທາງສະຫະລັດອາເມລິກາເນາະ ຊ່ອຍເຫຼືອເນາະ ນັ້ນກໍຄືສາວແນນຊີເນາະ ແລະ ພ້ອມດ້ວຍຄອບຄົວນະເນາະ ປັດໄຈໃສ່ສັດທາບໍລິຈາກເນາະ ແລ້ວກໍສາວລິນດີພີ່ນ້ອງເນາະ ພີ່ນ້ອງທາງອາເມລິກາ ພ້ອມພາເອື້ອຍເດືອນເນາະ ໂດຍຮັກທາງສະຫະລັດອາເມລິກາເນາະ ທຳບຸນຊ່ອຍເຫຼືອລາວ ບໍລິຈາກເນາະ ເງິນຈຳນວນໜຶ່ງມາໃຫ້ຊື້ເຂົ້າ ຊື້ນົມ ຊື້ໝີ່ ຊື້ອີ່ຫຍັງຕ່າງໆ ປາກະປ໋ອງ ຊື້ເນາະ. ດຽວເຮົາໄປຕິດຕາມຊົມນຳກັນພີ່ນ້ອງເອີຍເນາະ ບັນຍາກາດເຢັນໆ ໃນຍາມຄ່ຳໆ ອາກາດຍາມແລງເນາະພີ່ນ້ອງ ຊາວໄລ່ຄວາຍມື້ແລງເນາະ. ຄວາຍຫຼາຍເນາະ. ໂອ້ ໄດ້ຄວາຍຫຼາຍເລີຍເນາະ. ຫຼາຍ ຫຼາຍເຈົ້າເດ້. ຄວາຍຫຼາຍເຈົ້າ. ເຂົ້າເນາະ ເຄິ່ງກະສອບພີ່ນ້ອງເນາະ. ເພາະວ່າຖືເຕັມກະສອບມັນຖືບໍ່ໄດ້ນະພີ່ນ້ອງ. ກໍມີເດ້ ຂະໜົມເນາະ ມີມາມ່ານະພີ່ນ້ອງເນາະ. ລາຄາ 200,000 ປາຍພີ່ນ້ອງ ແພງຢູ່ເນາະ. ເອົາມາຈົນຮອດຄ່ຳເລີຍພີ່ນ້ອງ ຄືຊິລາວຢູ່ເຮືອນເນາະ ເນາະ ພໍ່ເຖົ້າຊຽງຜຸຍເນາະ. ດຽວໄປກັນເລີຍພີ່ນ້ອງເນາະ ມັນຄ່ຳເລີຍ. ເດີນທາງມາຕັ້ງແຕ່ມື້ເຊົ້າພີ່ນ້ອງເອີຍ ເພື່ອຊິຮອດເນາະ ຈົນຄ່ຳພີ່ນ້ອງ ຕາເວັນຈົນຕົກແລ້ວພີ່ນ້ອງເອີຍ. ໝູ່ບ້ານເຂົາເຈົ້ານີ້ບໍ່ມີໄຟຟ້າເດ້ນີ້ ຄ່ຳມາມືດທັນທີເລີຍພີ່ນ້ອງເອີຍ. ຮອດແລ້ວເຮືອນພໍ່ເຖົ້າຊຽງຜຸຍເນາະ. ພີ່ນ້ອງເອີຍ ລາວຢູ່ຢູ່ບໍ່ເນາະ? ຄືຊິຢູ່ຢູ່ພີ່ນ້ອງ. ນີ້ ບ່ອນນີ້ຈະເປັນອັນໜອງສະລະແຕ່ເກົ່ານີ້ເນາະ ລາວເຮັດສວນໄດ້ແຕ່ຄາວລາວຍັງເຮັດໄດ້ເນາະ. ໂອ້ ມັນຄືຈະແມ່ນໝາລາວ ໝາມັນແລ່ນຮັບເລີຍພີ່ນ້ອງເນາະ. ພໍ່ເຖົ້າຊຽງພູຢູ່ຢູ່ບໍ່ນີ້ນະ? ຢູ່ຢູ່ບໍ່? ເຈົ້າຢູ່ຢູ່ບໍ່? ຢູ່ຢູ່ ພີ່ນ້ອງເອີຍ. ເຮົາເອົາເຄື່ອງມາໃຫ້ເຈົ້າ ເຮົາມາຖ່າຍເຈົ້າມື້ນັ້ນຫັ້ນເດ້ ມື້ກ່ອນນະ. ຈື່ເຮົາຢູ່ບໍ່? ເຮົາມາຖ່າຍເຈົ້າມື້ນັ້ນເດ້ ເດືອນກ່ອນນັ້ນ. ໂອ້ ມືດແລ້ວພີ່ນ້ອງເອີຍເນາະ. ເຮັດໃດ ສຸຂະພາບແຂງແຮງບໍ່? ໂອ້ ໝາເຈົ້າບໍ່ນີ້ນະ? ຕົວດຽວແລ້ວ. ເມື່ອຍ ໂອ້ຍ ໜາວເນາະ. ຜ້າຫົ່ມກໍບໍ່ໄດ້ ຊ້ຳບໍ່ມີໃນຮ້ານ ໃນທາງສີ່ແຍກນີ້ນະ ບໍ່ມີ. ເຮົາເອົາເຂົ້າກັບໝີ່ ກັບນົມແດ່ມາໃຫ້ເຈົ້າ ນົມແລ້ວກໍຊອຍ. ໂອ້ ອັນກົ້ນມາແລ້ວມັນຕົນເຈົ້ານີ້ເນາະ. ເຂົາວ່າຊິລ້ຽງປາ. ວ່າຊິລ້ຽງປາບໍ່ ຂຸດໜອງສານີ້ນະ? ວ່າຊິລ້ຽງປາບໍ່? ໂອ້ ພີ່ນ້ອງເອີຍເນາະ ປາໜ້າມາກນີ້. ດຽວເຮົາຊິເອົາຂຶ້ນມາໃຫ້ເດີ. ເຮົາໄປເອົາກ່ອນ ເພາະວ່າເຮົາມາຜູ້ດຽວມື້ນີ້ ຈົນຄ່ຳ ມາແຕ່ເມືອງພີນພຸ້ນ ຈົນອັນນັ້ນເນາະ ເພື່ອຊິຮອດພີ້ຈົນມືດ. ຕາເວັນຕົກດິນແລ້ວ ເຂົາວ່າຢູ່ ໂອ້ ໄກອີ່ຫຼີ. ໂອ້ ນີ້ແຫຼະພີ່ນ້ອງເອີຍ ມາຮອດມາເຖິງແລ້ວເນາະ ເຮືອນແລ້ວເນາະ ຄືເຫັນພີ່ນ້ອງ ຈົນຄ່ຳຈົນມືດນະພີ່ນ້ອງນະ ເນາະ. ມາກໍມາຜູ້ດຽວ ຊ່ຳນີ້ການແຮງນະພີ່ນ້ອງ. ນີ້ແຫຼະຄືເຮືອນລາວເນາະ ກະດີມົກດີໃຈຫຼາຍໆເນາະ ທີ່ພີ່ນ້ອງທາງຕ່າງປະເທດເນາະ ເລີ່ມໃສ່ໃຈສັດທາທຳບຸນ ບໍລິຈາກຊ່ວຍເຫຼືອເນາະ. ນີ້ແຫຼະຄືເຮືອນລາວແທ້ໆ ພີ່ນ້ອງເນາະ ເນາະ. ຍັງແຕ່ຂ້າງດຽວນະ ແຕ່ວ່າຫຍ້ານີ້ລາວກ່ຽວເອງເດ້. ໄມ້ລາວຍັງແຂງແຮງຢູ່ເນາະ ລາວມຸງ ຖືວ່າຍັງດີຢູ່ຂ້າງນີ້ເນາະ. ມີຮອດອັນໃຫຍ່ມາໂບບເນາະ ພີ່ນ້ອງເອີຍເນາະ. ໂອ້ ນີ້ແຫຼະເຮືອນລາວເນາະ ທາງເຂົ້າກະຕ້ອງໄດ້ຜ່າເຮືອນເຂົາເຈົ້າເຂົ້າມາເນາະ ຜ່າເຮືອນເຂົາເຈົ້າເຂົ້າມານະ ພີ່ນ້ອງເອີຍ. ຍັງຈະຖືເຄື່ອງແດ່ມື້ນີ້ ມີມືກອງ ພີ່ນ້ອງເອີຍ ຄືເຫັນເນາະ. ຕາເວັນຈະຕົກດິນແລ້ວທ່ານຜູ້ຊົມ. ນີ້ແຫຼະເນາະ. ອັນ ຂ້າວຂ້ອຍບໍ່ມານີ້ ລາວຢູ່ນຳໃຜບໍ່? ລາວຢູ່ຜູ້ດຽວແລ້ວບໍ່ນີ້? ລາວຢູ່ຜູ້ດຽວເລີຍ. ມີແຕ່ຈຸເຮືອນໃກ້ນີ້ນະ ມາສົ່ງຂອງກິນໃຫ້ລາວເນາະ. ໄດ້ໄປຊ່າງມື້ວານນີ້ນະ? ແຕ່ເຊົ້າບໍ່ໄດ້ມີໃຜຫາກິນ. ເຂົ້າຈ້າວ ບາງທີກໍແກງປາ. ເຮົາພັດຊື້ເຂົ້າໜຽວໄດ້ນີ້ນະ ລາວກິນໄດ້ຢູ່ບໍ່ເນາະ ເຂົ້າໜຽວເນາະ? ມາກິນເຂົ້າມາ. ເອົາເລີຍ ເຈົ້າກິນເຂົ້າແລງແລ້ວ ໄດ້ຊ່າງກິນແລງນະ ໄດ້ຊ່າງກິນແລງ. ແກງປາ. ຫາມາແຕ່ເຊພຸ້ນແຫຼະເນາະ. ມາແລ້ວລົງທາງ ກິນເຂົ້າກ່ອນ. ເອົາ ເຊີນ ເຊີນ ເອົາເຄື່ອງໄປໃຫ້ລາວກ່ອນ. ມາກໍມາຜູ້ດຽວ ການແຮງ ຄ່ຳແລ້ວ ເກືອບຄ່ຳປະນີ້ກໍໄດ້. ໂອ້ ຮະ ມາແຕ່ເມືອງພີນ ຢູ່ເມືອງພີນ. ກັບແລ້ວມືດແລ້ວ ກັບເຖິງໄດ້ຊະ. ຮະ ກັບດອກ ໃຜຊິນອນ. ເມືອ ບໍ່ ບາງເທື່ອກໍຫານອນເທົ່ານີ້ລະ. ນີ້ແຫຼະພີ່ນ້ອງເອີຍເນາະ ເພື່ອຊິມາຮອດມາເຖິງກັບບ້ານລາວມັນໄກ ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບເນາະ ກະມາຮອດກະຄ່ຳ ນ້ອງເນາະ ມາຮອດເນາະ. ນ້ອງເອີຍ ຍາກແດ່ມື້ນີ້. ໂອ້ ມາກັບພໍ່ໝາເນາະ ພໍ່ໃຫຍ່ເນາະ. ເຈົ້າ ເຈົ້າ. ດຽວເຮົາໄປເອົາເຂົ້າກ່ອນເດີ. ເອົາໝີ່ມາກັບນົມຫັ້ນນະ. ໜ້າເສຍດາຍທີ່ບໍ່ໄດ້ຜ້າຫົ່ມໂຕຕູ້ນະ ພີ່ນ້ອງເນາະ. ໝາມັນບໍ່ມີຢູ່ໃນນີ້ເນາະ. ມື້ນີ້ກະຈົນຄ່ຳຈົນມືດ ທ່ານຜູ້ຊົມເອີຍ. ແຕ່ກະດີມົກດີໃຈທີ່ມາຮອດທັນເນາະ ເກືອບມືດແລ້ວ ເກືອບຊິບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ. ນີ້ແຫຼະ ມາຮອດມາເຖິງເລີຍພີ່ນ້ອງເນາະ. ເດີ ໜັກເວີຍ ໜັກແທ້ເຂົາ. ໄດ້ບໍ່? ຫາດີກວ່າ ຫາໃຫ້ເຮົາກໍຂະໝັ້ງແຫຼະ ເຮັດເລີຍ. ລາວໜຶ້ງກິນເອງຍັງໄດ້ຢູ່ບໍ່? ລາວຍ່າງບໍ່ໄດ້ກະ ຍ່າງບໍ່ໄດ້. ໂອ້ຍ ຂອບອົກຂອບໃຈບ່າວເອີຍ ທີ່ຊ່ວຍເຫຼືອເຮົາ ເຮົາກໍຂະໝັ້ງເນາະ ລຸບປຸບປັບມາບາດດຽວ ພີ່ນ້ອງເອີຍ ລົມໜາວໆ ມານີ້ ຈັກລາວຊິຢູ່ຈັ່ງໃດ ກໍໂຊກດີຢູ່ໄດ້ເຂົ້າມາເນາະ ໄດ້ເຂົ້າມາພີ່ນ້ອງເນາະ. ລາວກໍມີໝານ້ອຍໆ ນີ້ຄູ່ໃຈເນາະ ຢູ່ນຳລາວເນາະ ມາຮອດມາເຫັນແລ້ວກໍ ໂອ້ຍ ຕາຍຕູຕົນສົງສານລາວນະ ນີ້ປະຢູ່ນອກແລ້ວ ມັນບໍ່ແຈ້ງແລ້ວ ຢູ່ໃນເຮືອນຫຼັງ ເຈົ້າອອກມາທາງຢູ່ນອກພີ້ໄດ້ບໍ່? ຄານອອກມາໄດ້ບໍ່? ພໍໄດ້ຢູ່ເນາະ ອັນນີ້ແຫຼະພີ່ນ້ອງ ມາຮອດແລ້ວເນາະ ບໍ່ໄດ້ໂຊມແລ້ວບໍ່? ຊິບໍ່ໄດ້ໂຊມແລ້ວ ໄດ້ບໍ່? ໄດ້ ໄດ້ຢູ່ເນາະ ໄດ້ຢູ່ພີ່ນ້ອງເອີຍ ໂອ້ຍເນາະ ເພື່ອຊິມາຮອດມາເຖິງພີ່ນ້ອງເອີຍເນາະ ບໍ່ ເອົາຕົວນີ້ເຮັດຕີນຍັງ ມືກໍຈັງແລ້ວບັດນີ້ເນາະ ພໍ່ໃຫຍ່ເນາະ ຍືດບໍ່ໄດ້ ໂອ້ ຂໍໂທດໄປ ໂດຍ ອາບນ້ຳກໍບໍ່ໄດ້ພຸ້ນແຫຼະເນາະ ບໍ່ໄດ້ແລ້ວ ປະຕູເນາະ ກະດີມົກດີໃຈເນາະ ອັນ ພີ່ນ້ອງທັງສະຫະລັດ ເອື້ອຍຮັກທັງສະຫະລັດ ແລ້ວກະສາວແນນຊີເນາະ ພີ່ນ້ອງເນາະ ພ້ອມດ້ວຍຄອບຄົວເນາະ ເລີ່ມໃຈຈະຖ້າຊ່ອຍເຫຼືອເພິ່ນ ຊ່ອຍເຫຼືອພໍ່ຕູ້ພໍ່ໃຫຍ່ເນາະ ນີ້ມີນົມເດີ ນົມແລກຕາຊອຍ ເຈົ້າເຄີຍກິນຢູ່ຕິ? ກິນຢູ່ ບຳລຸງນະ ໃຫຍ່ນະ ໜ້າເສຍດາຍເຮົາບໍ່ໄດ້ຜ້າຫົ່ມມາ ເຈົ້າບໍ່ມີໃນສີ່ແຍກນະ ບ້ານອີ່ຫຍັງ ບ້ານນາລະຄຳນີ້ນະ ໄກໆນີ້ນະເນາະ ນີ້ພີ່ນ້ອງເອີຍເນາະ ແລ້ວກໍມີມາມ່າເນາະພີ່ນ້ອງເນາະ ແພງເລີຍ ມີມາມ່ານີ້ 200,000 ປາຍເນາະ ເຮົາຄິດວ່າຊິໄດ້ຊ່ອງແກັດ ຢູ່ເມືອງນີ້ແສນປາຍເດ້ ມາພີ້ 200,000 ປາຍ ໂອ້ ນີ້ພີ່ນ້ອງເນາະ ມີມາມ່າເນາະ ລາຄາແພງກວ່າໝູ່ ແລ້ວກະເປັນເກຣດດີເນາະ ມີມາມ່າເນາະ ນີ້ຄືເຂົ້າສານພີ່ນ້ອງເອີຍ ເຂົ້າສານ ໃຫ້ເຈົ້າຢືນ ນີ້ເຂົ້າສານເນາະ ຮອດມາເຖິງແລ້ວພີ່ນ້ອງ ໜ້າເສຍດາຍທີ່ບໍ່ໄດ້ ໃຫ້ເຈົ້າຢືນ ບໍ່ໄດ້ອັນນັ້ນເນາະ ບໍ່ໄດ້ຜ້າຫົ່ມຊ້ຳ ພໍ່ຕູ້ເອີຍ ເຮົາກໍ ໂອ້ ຈັກເຮັດແນວໃດ ຄ່ຳແລ້ວບັດນີ້ນະ ເຮົາວ່າຊິເອົາຜ້າຫົ່ມມາໃຫ້ເນາະ ເລີຍຕັດສິນໃຈຊື້ນົມເປັນສອງກ່ອງເລີຍນະ ແຕ່ກະດີໃຈຫຼາຍໆ ມາຮອດມາເຖິງແລ້ວພີ່ນ້ອງ ຈົນຄ່ຳມາຮອດ ໂອ້ ການບຸລຸປຸບປັບພໍກັນ ບໍ່ເອົາເລີຍ ບໍ່ໄດ້ມາເຫິງແລ້ວເນາະ ເລີຍ ທໍ່ນັ້ນມຶນແຂນມຶນແຂ້ງນີ້ບໍ່ ເຈົ້າວ່ານະ ໄດ້ ເຈົ້າມຶນນະ ເຈົ້າປວດນະ ເຈົ້າວ່າ ມຶນ ມຶນ ດີໃຈບໍ່? ດີໃຈ ກະດີໃຈເນາະ ແບ່ງປັນນ້ຳໃຈເລັກໆນ້ອຍໆເນາະ ມາຮອດມາເຖິງນ້ອງຈົນຕາເວັນຕົກດິນແຫຼະ ເລີກກະດີໃຈນະ ມາເຫັນລາວກະດີໃຈ ແຈ່ມໃສເນາະ ກະຢາກໃຫ້ອວຍພອນທັງໃຫ້ຜູ້ໃຫຍ່ໃຈດີເນາະ ທັງພີ່ນ້ອງທັງສະຫະລັດອາເມລິກາເນາະ ສາທຸ ສາວແນນຊີພ້ອມຄອບຄົວເນາະ ສາທຸ ໃຫ້ເຈົ້າຢູ່ ໃຫ້ບຸນເຈົ້າຍືນເດີ ໂດຍ ຂໍອວຍໄຊໃຫ້ພອນເນາະ ແກ່ສາວ ໃຫ້ຢູ່ດີມີແຮງ ແກ່ສາວແນນຊີເນາະ ສາການກໍໃຫ້ເຂົາຄິດດີດູເຂົາ ໄປທາງໃດກໍເຂົາຮັກເຂົາແພງເດີ ເທວະດາ ໄປດູ ຂໍອວຍໄຊໃຫ້ພອນແກ່ສາວແນນຊີ ນີ້ໃຫ້ເຈົ້າບຸນໃຫ້ຍືນເດີ ລູກຫຼານເອີຍ ເຈົ້າມາກໍດີ ເຈົ້າມາຊ່ວຍຄົນໂຊຄົນເຖົ້າແລ້ວ ໃຫ້ຢູ່ດີມີແຮງ ຊຸເຈັບເຈົ້າຢ່າໄຂ້ ໃຫ້ເຈົ້າຂຶ້ນເປັນເຈົ້ານອກເຈົ້ານາຍ ໃຫ້ເຂົາຂຸດເຂົາດູຕົ້ນຊາດໝົດເທົ່ານັ້ນແຫຼະ ລູກຫຼານ ໂດຍ ເນາະ ນີ້ແຫຼະພີ່ນ້ອງເອີຍເນາະ ມາຮອດມາເຖິງເດີພີ່ນ້ອງເດີ ມີນົມແລ້ວກໍເຂົ້າສານເນາະ ກໍຕ້ອງຂໍໂທດຂໍອະໄພເນາະ ທີ່ຕັ້ງຄວາມຫວັງໄວ້ມັນກໍບໍ່ໄດ້ເນາະ ຄືເວົ້າແຫຼະ ຢາກໄດ້ຜ້າຫົ່ມເນາະ ຢາກໄດ້ເສື້ອກັນໜາວແດ່ ແຕ່ວ່າມັນບໍ່ມີເສື້ອກັນໜາວນະ ຢູ່ໃນນີ້ນະ ເຮົາກໍມານີ້ ມາເຮົານີ້ຈົນຄ່ຳແຫຼະ ໃຊ້ເວລາຢູ່ລະດັບ 2 ຊົ່ວໂມງເນາະ ແລ່ນມາກໍຈົນຄ່ຳພີ່ນ້ອງເອີຍ ກໍບໍ່ໄດ້ເຕັມເມັດເຕັມໜ່ວຍ ກະຊ່ຳນີ້ກໍດີມົກດີໃຈແລ້ວນະ ດີໃຈ ກໍດີໃຈທີ່ສາວແນນຊີເນາະ ສາວແນນຊີ ພີ່ນ້ອງທາງສະຫະລັດອາເມລິກາເນາະ ຊ່ອຍເຫຼືອອຸປະຖຳຄ້ຳຊູ ທຳບຸນໂມທະນາ ຊ່ອຍເຫຼືອ ນີ້ກໍກິນແຕ່ນ້ຳຕານ ພໍ່ເຖົ້າເຊັງ ພໍ່ເຖົ້າເຊັງປຸຍເນາະ ປຸຍຫຼືພຸຍ? ພໍ່ເຖົ້າຫຍັງເກາະ ຊຽງ ຊື່ຊຽງພຸຍ. ພໍ່ເຖົ້າຊຽງພຸຍເນາະພີ່ນ້ອງ. ມາຮອດມາເຖິງແລ້ວ ກະດີໃຈຫຼາຍໆເນາະ. ດີໃຈ ລາວກໍດີໃຈພີ່ນ້ອງ ເຫັນ ຖືວ່າມາຊ່ອຍນີ້ເປັນຄັ້ງແລກນະ ໄດ້ເຫັນ ໂອ້ ລອຍຍິ້ມເນາະ. ດີໃຈແລ້ວ ລອຍຍິ້ມແລ້ວເນາະ ແຕ່ເຖິງຊິມັນຊິຄ່ຳແລ້ວ. ຢູ່ກໍຢູ່ຜູ້ດຽວພີ່ນ້ອງເນາະ. ໂດຍ ຍ່າງກໍບໍ່ໄດ້ແລ້ວ ເພາະແຕ່ໄດ້ຄານໄປ. ບັດເຂົ້ານີ້ໄດ້ໃຜໜຶ້ງໃຫ້ເຈົ້ານີ້ນະ? ດີບໍ່? ໃຫ້ລູກຫຼານດີໜຶ້ງເອງ. ຄານໄປ ພໍໜຶ້ງໄດ້ຢູ່. ນ້ຳນະ ເຂົາຕັກໃຫ້ບໍ່ແຕ່ລະມື້ນະ? ເຂົາເຮືອນນີ້ແຫຼະຕັກ. ຊາວບ້ານເຮືອນໃກ້ນີ້? ເຂົາຜູ້ຖືເຂົ້ານັ້ນແຫຼະ ຜູ້ນັ້ນແຫຼະຕັກ. ໂດຍ ມີນີ້ກໍຈະແບ່ງໃຫ້ເຂົາກິນນຳ ກະແບ່ງໂລດເດີ. ບໍ່ໄດ້ວ່າຫຍັງເດີ. ເຮົາກໍດີໃຈນຳ ກະຊິເຮັດແນວໃດ ເຂົາກະຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ມາເຫັນແລ້ວກໍພີ່ນ້ອງເອີຍ ຈົນ ບໍ່ໄດ້ປະດອກ ຈົນຄ່ຳຈົນມືດແລ້ວພີ່ນ້ອງເນາະ. ເລື່ອງກໍດີມົກດີໃຈເນາະ ພີ່ນ້ອງທັງ ເມືອເມືອງພີນພຸ້ນ. ໂດຍ ອໍ ໂທ້ ໃຜໄດ້ຮູ້ຈັກໄວ ໄວກໍ ໂອ້ຍ ຄ່ຳແລ້ວມື້ນີ້. ຍັງບໍ່ໄດ້ເມືອແລ້ວມື້ນີ້ນະ ມື້ອື່ນຫາພັກແຖວນີ້ແຫຼະ ເທື່ອກະຫາເພິ່ງພາແຖວເຮືອນໃນບ້ານ ຈັ່ງແຕ່ນັ້ນແຫຼະ. ນອນໃນບ້ານນີ້? ບໍ່ ໄປບ້ານດານໄຫ້ພຸ້ນ ໄປນອນຢູ່ພຸ້ນ. ໂດຍ ເພາະມັນຄ່ຳແລ້ວເດ້ ກັບບໍ່ໄດ້ແລ້ວ ເຮັດຈັ່ງໃດກໍຈຳເປັນແຫຼະເນາະ. ໄດ້ເລີກ ອັນນີ້ກໍເປັນສະພານບຸນໃຫ້ແກ່ສາວແນນຊີເນາະ ແລ້ວກະພ້ອມຄອບຄົວລາວນະ ແລ້ວກະພີ່ນ້ອງອີກຜູ້ໜຶ່ງນະ ຊື່ຈຳບໍ່ຈະໄດ້ຄັກປານໃດເນາະພີ່ນ້ອງ. ແລ້ວກະສັດທາຈາກເອື້ອຍເດືອນເນາະ. ອັນນີ້ກໍຂໍອວຍໄຊໃຫ້ພອນແກ່ເຈົ້າພາບເຈົ້າສັດທາໃຫຍ່ເນາະ ທີ່ຮ່ວມທຳບຸນ ຂໍຈົ່ງມີສຸຂະພາບທີ່ແຂງແຮງເດີເນາະ. ໄປຮອດໄປເຖິງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະ. ກໍມີແຕ່ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ ສຸກກາຍສຸກໃຈເນາະ. ຢູ່ທາງເລີກໍຂໍໃຫ້ມີໄຊ ໄປທາງໃດກໍຂໍໃຫ້ມີໂຊກ ກິນບໍ່ບົກ ຍົກບໍ່ລົງ ແຕ່ນີ້ຕໍ່ໄປເນາະ. ເອົາມາຊ່ອຍເຫຼືອພໍ່ເຖົ້າຊຽງປຸຍເນາະ. ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ເຈົ້າມີກິດການງານກໍຢ່າຕ່ຳລົງໃຫ້ສູງງິ້ວ ໃຫ້ເປັນຄິ້ວເປັນຄັນ ຢ່າມີວັນໄດ້ຕ້ອຍຕ່ຳ. ເຈົ້າມີການມີງານທຳ ກໍໃຫ້ໄດ້ຍົດເລື່ອນຊັ້ນ ທະວີຂຶ້ນຢູ່ບໍ່ເຊົາ. ໂຊກໃຫຍ່ເຂົ້າ ຂໍຈົ່ງມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົນເຈົ້າ. ຂໍໃຫ້ເງິນໄຫຼເຂົ້າໄຫຼມາຮົບຄືນ້ຳແກ້ງ ໃຫ້ໄດ້ນັ່ງນັບແຕ່ແບງແລງເຊົ້າ ນັບບໍ່ໄຫວ. ກິນບໍ່ບົກ ຍົກບໍ່ລົງເດີ ຢ່າໄດ້ບົກເປັນຫາດ ຢ່າໃຫ້ຂາດເຂີນຫວັງເນາະ. ສັບພະກຳລັງສົມບູນວິດກະເກົ່າເດີ ອົມອຸອະມຸມະມຸນມາເນາະ. ເງິນຄຳແກ້ວຢ່າໄດ້ຂາດເຂີນຖົງ ໃຫ້ຮົ້ງຮົ້ງໃສນັບຄຳໃນເບົາ. ຂໍໃຫ້ເງິນໄຫຼເຂົ້າເຕັມກະເປົາອຶ້ງຕຶ້ງ ໂລກຢ່າມີ ຜີຢ່າຜ່ານ ມ່ານຢ່າເຫັນ ເວນຢ່າເກາະ ເຄາະຢ່າໃກ້ ໃຫ້ໄຂ້ຂາດຫ່າງເຫີນ. ແມ້ທ່ານລຸກຍ່າງເຍີນ ແມ້ທ່ານເດີນດົງດັງໄປທາງໃດ ສະຫວັດດີມີໄຊ ຢ່າມີໃຜມາຂວາງກັ້ນ. ອາຍຸຍືນຍາວໝັ້ນພັນປີຈະໄດ້ລາເນາະ. ມີແຕ່ຊາກຽດກ້ອງໃຫ້ຄົນຍ້ອງກ່າວຂານ ມີແຕ່ຫົວຍາມໆ ນ້ຳຍົດມັກຫົດໄກ ສຸກສົດໃສບໍ່ມີເຫງົາກວ່າຄົນທັງຂາຍເນາະ. ພໍແຕ່ດີບໍ່ມີຮ້າຍ ມາທຳລາຍໃຫ້ໝາງໝຸ່ນ. ຄວາມເຈັບເປັນເອັນອຸ່ນ ຢ່າສົມມີຕໍ່ກິນເດີ ໃຫ້ຫາຍຊິນທຸກທ່ານ ສາທຸເນາະ. ຈົນຄ່ຳພີ່ນ້ອງເພິ່ນຊິມາຮອດກັນເນາະ. ລາວກໍດີໃຈ ດີກຳລັງອັນນັ້ນເນາະ ກໍນ້ອຍໃຈຢູ່ ຂ້າພະເຈົ້າກໍໄດ້ເນາະ ທີ່ບໍ່ໄດ້ຜ້າຫົ່ມມາໃຫ້ລາວນະ. ທຳອິດກໍວ່າຊື້ເສື້ອກັນໜາວ ແຕ່ມັນການແຫ້ງເນາະ ເພິ່ນມາຮອດພີ້ ບັດມາຖາມໃນສີ່ແຍກເນາະ. ເພາະວ່າຂຶ້ນມາແຕ່ພຸ້ນມັນກໍໄກອີ່ຫຼີພີ່ນ້ອງ ເດີນທາງ 100 ປາຍກວ່າກິໂລເນາະ ຈົນຄ່ຳ ກໍກັບບໍ່ໄດ້ມື້ນີ້ກະເນາະ ໄດ້ເຂົ້າພໍປະທັງຊີວິດຂອງລາວເນາະ. ແຕ່ກ່ອນໃນລາວນີ້ເປັນຄົນດຸພີ່ນ້ອງ ບໍ່ວ່າແຕ່ເບັດ ຫຍ້ານີ້ກໍລາວກ່ຽວເອງພີ່ນ້ອງເນາະ. ຫຍ້າມຸງເຮືອນລາວນີ້ ບັງເອີນພາຍຸເຂົ້າແລ້ວມັນປືດໄປ ແມ່ນບໍ່ ພາຍຸເຂົ້າບໍ່? ພາຍຸເຂົ້າເນາະ ຕອນຊ່ວງລະດູຝົນນະພີ່ນ້ອງ ເລີຍເຮັດໃຫ້ມັນໄປ ຂ້າງນີ້ມັນບໍ່ມີເນາະ. ລາວກໍໄດ້ແຕ່ຢູ່ນີ້ ກໍໄດ້ຍ້ອນຍາດຕິພີ່ນ້ອງຢູ່ໃກ້ເນາະ. ໄດ້ຍ້ອນຍາດຕິພີ່ນ້ອງຢູ່ໃກ້ນີ້ ພີ່ນ້ອງມາຊ່ອຍເຫຼືອລາວເນາະ ບໍ່ວ່າຊິເປັນໜຶ້ງເຂົ້າເປົ່າໄຟ ຕົນເພື່ອນມະນຸດດ້ວຍກັນນະພີ່ນ້ອງ. ຄູ່ໃຈລາວກໍມີໝານ້ອຍໂຕໜຶ່ງ ເນາະ ພີ່ນ້ອງເອີຍ ມື້ນີ້ກໍໄດ້ທັງອັນເຂົ້າເນາະ ທັງນ້ຳທັງນົມນີ້ນະພີ່ນ້ອງເນາະ ກັບໝີ່ມາມ່າເນາະ ມາຊ່ອຍເຫຼືອເກື້ອກູນຄອບຄົວຂອງລາວຢູ່ຜູ້ດຽວ ຖືວ່າຍ່າງໄປບໍ່ໄດ້ເລີຍນະພີ່ນ້ອງເນາະ ຢູ່ພໍປະທັງຊີວິດໄປ ແນວໃດກໍສູ້ເດີ. ເອົາໃຈຊ່ອຍ ຂໍໃຫ້ຫາຍດີໄວໆ ພະຍາດໂລຄາກະ ພໍ່ຕູ້ຊຽງປຸຍເນາະ ເຖົ້າຊຽງປຸຍ ເຖົ້າຊຽງປຸຍເນາະ ແລ້ວກໍໃຫ້ຫາຍດີໄວໆຫັ້ນແຫຼະ ເຮົາກໍມາຢາກຊ່ອຍເຫຼືອ ບໍ່ໄດ້ຫວັງອີ່ສັງເດີ ບໍ່ໄດ້ຫວັງອີ່ສັງ ຢາກຊ່ອຍເຫຼືອ ຢາກໄດ້ບຸນຄືກັນ ເຮົາຜູ້ມາກະ ໂອ້ຍ ຈົນຄ່ຳພີ່ນ້ອງເອີຍເນາະ ເລີຍກໍຂໍໂທດຂໍອະໄພ ມື້ນີ້ຄ່ຳແລ້ວພີ່ນ້ອງເອີຍ. ນີ້ເນາະພີ່ນ້ອງ ຖ້າມີໄຟດອກໂຊລາເຊວເນາະ ມາຢູ່ເຮືອນລາວນີ້ກໍຊິງ່າຍຢູ່ພີ່ນ້ອງເອີຍເນາະ ເນາະ ຄືເຫັນນັ້ນແຫຼະ ສະພາບເຮືອນລາວເນາະ ມຸງຫຍ້າຊິບັກດີໆໜຶ່ງ ອັນນີ້ກໍຍັງຫຼາຍຢູ່ຫຍ້າ ຫຍ້ານີ້ເຈົ້າກ່ຽວເອງຄືວ່າເນາະ ເຈົ້າວ່າເນາະ ພໍ່ເຖົ້າເນາະ ກ່ຽວເອງ ກ່ຽວເອງ. ນີ້ແຫຼະພີ່ນ້ອງເອີຍ ຈົນມືດແລ້ວເນາະ ຕ້ອງຂໍໂທດຂໍອະໄພເນາະ ຄລິບກະ ບໍ່ມີກໍໄຟ ບໍ່ມີຫຍັງນີ້ ຢູ່ ມືດ ໃຫ້ມັນຊິນເຄີຍເດ້ເນາະ ບ້ານເຮົາບໍ່ມີໄຟຟ້າຊ້ຳ ໂອ້ຍເນາະ ໜາວແລ້ວພໍ່ໃຫຍ່ເອີຍ ໜາວ ບ່ອນນອນຂອງລາວກໍຄືເຫັນນັ້ນແຫຼະພີ່ນ້ອງເອີຍເນາະ ໂອ້ ຂໍອະນຸຍາດເດີ ໜາວໂລດ ເນາະ ມືດໝົດແລ້ວພີ່ນ້ອງເອີຍ ຂໍອະໄພເນາະ ຄືເຫັນນັ້ນແຫຼະເນາະ ນີ້ນະ ນ້ຳກິນ ນ້ຳກິນເຈົ້າບໍ່ນີ້ນະ? ບໍ່ ນ້ຳກິນຢູ່ພີ້ ຢູ່ພີ້ບໍ່? ນີ້ຄືເຕົາໄຟແລ້ວ ໂອ້ ດັງຫາກຫຍ້າໃໝ່ໆນີ້ ເຂົາອັນນັ້ນບໍ່ນີ້ນະ ເຂົາເຮັດກິນເຮີບໍ່? ໄດ້ທັງກິນນັ້ນ ໂອ້ ຮັງໄກ່ແລ້ວເດ້ນີ້ພີ່ນ້ອງ ມີໄກ່ບໍ່ນີ້ນະ? ໄກ່ໂຕດຽວ ໄກ່ໂຕດຽວນີ້ ໄກ່ກະ ໂອ້ຍເນາະ ອັນນັ້ນກໍລູກມັນຂາຍໝົດແລ້ວ ຂາຍໝົດແລ້ວ ຂາຍກໍເອົາສັກນັ້ນແຫຼະ ສັກກະໂຕນີ້ແຫຼະ ຂາຍສັກກະໂຕ ໂອ້ຍເນາະ ພີ່ນ້ອງເອີຍ ນີ້ເດ້ຢານີ້ ຍັງຢູ່ ຍັງສອງຫຼອດ ໃຫ້ເພື່ອນນີ້ແຫຼະສັກ ໂດຍ ເຮັດໄດ້ເດ້ເນາະ ມີແຕ່ເພື່ອນແຫຼະສັກ ມັນກະເຄີຍມີຄົນເຂົ້າໃນເມືອງຢູ່ບໍ່? ໃນ ແຖວຄົນແຖວບ້ານນະມີບໍ່? ຄົນໃນບ້ານ ເຂົາເຂົ້າເມືອງພຸ້ນມີບໍ່? ເຂົາເຂົ້າເມືອງ ບໍ່ຈັກ ເຂົາບໍ່ຮູ້ ເອົາ ເຂົາເຂົ້າເມືອງພີນພຸ້ນນະນະ ມີດອກ ຜູ້ໄປກໍດີ ມີບໍ່ເນາະ? ໂອ້ ພີ່ນ້ອງເອີຍເນາະ ເພິ່ນນີ້ກໍໄປ ໄດ້ໄປຫຍັງກິນແລງມື້ນີ້ນະ? ບໍ່ໄດ້ກິນຫຍັງ ໂອ້ ບໍ່ທັນໄດ້ກິນຫຍັງເລີຍ ກິນນົມແລະແຕ່ຊອຍນີ້ແຫຼະ ຕ່າງເຂົ້າ ໂລະມີກໍໃຫ້ລູກຫຼານໃກ້ໆຫັ້ນແຫຼະ ພີ່ນ້ອງຊາວບ້ານນະແບ່ງໃຫ້ເຂົານຳເດີ ມີໄປຫຍັງນະ ນົມໄປຫຍັງກະແບ່ງກໍແບ່ງ ເພາະວ່າພໍໄດ້ເຂົ້າແລ້ວຊ່ອຍເຫຼືອເດີ ນີ້ເລີກກໍໄດ້ ເຮັດແນວໃດເນາະ ລາວຢູ່ຜູ້ດຽວພີ່ນ້ອງເອີຍເດ້ ຜູ້ຊ່ອຍເຫຼືອລາວຕະຫຼອດກໍເນາະ ຄືເຫັນນີ້ແຫຼະ ຊ່ອຍລາວຕະຫຼອດເລີຍເຈົ້ານີ້ເນາະ ຢູ່ເຮືອນໄກນີ້ ຂ້ອຍແລະເບິ່ງແຍງຕະຫຼອດ ເບິ່ງລາວຫັ້ນແຫຼະ ເຮີ້ຍເນາະ ຂຶ້ນມາຈອບ ສັກຢາໃຫ້ ລູກຫຼານ ເຮົາຫັ້ນ ລູກຫຼານລາວກໍຄືວ່າຫັ້ນແຫຼະ ເຮົານັ້ນ ຊື່ວົງເດີ ພຸ້ນແຫຼະ ມາແຕ່ພຸ້ນ ເມືອງຊົນພຸ້ນໃດ ຫຼືບາງເທື່ອກໍຢູ່ເມືອງອັດສະພອນ ເພາະວ່າບ້ານເກີດຢູ່ເມືອງອັດສະພອນ ກໍຢູ່ສ້າງຄອບຄົວຢູ່ເມືອງຊົນ ມາຢູ່ພີ້ກໍເລີຍມາເຮັດງານຢູ່ ບໍ່ ໂຢ ວ່າໄກກໍບໍ່ໄດ້ໄກແລ້ວ ມາຈົນຄ່ຳນີ້ເຫັນບໍ່ ຢູ່ບ້ານຕັດໄຫ້ຢູ່ເນາະ ອັນນີ້ບ້ານນາຕາຫໍ້ເດີພີ່ນ້ອງເນາະ ເມືອງພີນ ແຂວງສະຫວັນນະເຂດເນາະ ຄືວ່າໝູ່ບ້ານລາວນີ້ກໍ ໂອ້ຍ ສ່ວນຫຼາຍກໍເປັນຄອບຄົວທີ່ ທຸກຍາກຫຼາຍ ທຸກຍາກຫຼາຍເດ້ ແມ່ນລະ ແມ່ນເວົ້າແລ້ວຄືເຫັນສະພາບເນາະ ແຕ່ລະເຮືອນເຮົາມານີ້ກໍ ໂອ້ ແຕ່ວ່າເຮັດແນວໃດມື້ນີ້ກໍພາລະກິດກໍຄືຄ່ຳເນາະພີ່ນ້ອງ ຈົນຄ່ຳຈົນມືດແລ້ວເນາະ ໃນເຮືອນລະ ເຮືອນລາວນະມີຮອດເຄືອບະໂບບນະພີ່ນ້ອງ ໂອ້ ກົ້ນມາແລ້ວ ມັນຕົ້ນນີ້ຫັກມາແລ້ວເນາະ ມັນຕົ້ນໃນຫຼັງລາວນີ້ເນາະ ແຜນລາວຈະເຮັດໜອງສະເດີພີ່ນ້ອງ ຢູ່ຫຼັງນີ້ເນາະ ໜອງລ້ຽງເປັດ ໜອງລ້ຽງເປັດ ໜອງສະລ້ຽງເປັດເນາະ ນີ້ມາໂບບພີ່ນ້ອງ ໂອ້ຍ ພີ່ນ້ອງເອີຍ ຈະໄດ້ປິດການສຳພາດລາວພຽງເທົ່ານີ້ເນາະ ເພາະວ່າມັນມືດ ພີ່ນ້ອງ ຕ້ອງຂໍອະໄພຫຼາຍໆເນາະ ຊ່ຳນີ້ແຫຼະພີ່ນ້ອງເອີຍເນາະ ເລີກກະ ມາຈອບ ຫຼານທ່ຽວມາຈອບຕອນເຊົ້າຢ້ານແຂງ ຫຼານຍັງເປັນໝູ່ເນາະ ເລີກກະສູ້ເດີ ເຮົາເປັນກຳລັງໃຈໃຫ້ເດີ ບໍ່ຕ້ອງນ້ອຍມົກນ້ອຍໃຈ ກະຍັງໂຊກດີ ຍັງບຸນວາສະໜາດີ ຍັງມີຜູ້ມາຊ່ອຍເຫຼືອລູກຫຼານແຖວນີ້ ຄົນໄທບ້ານ ຊາວບ້ານເຂົາກໍຍັງມາຊ່ອຍເຫຼືອ ຍັງມາເບິ່ງມາແຍງເດ້ ບໍ່ໃຫ້ທໍ້ຖອຍ. ເປັນຈັ່ງໃດຊະລູກສາວນະ ລາວບໍ່ໄດ້ສູ່ມາບໍ່ ລູກສາວຢູ່ໄກພຸ້ນນະ? ແມ່ສະບອຍນັ້ນນີ້ ເດືອນໜຶ່ງມາບໍ່ສອງເທື່ອພຸ້ນນະ. ລາວຖ້າແຕ່ຕາຍນະ ຢ່າໄດ້ເຄື່ອງ ຢ່າໄດ້ມູນ. ເອົ້າ ຄືວ່າຊັ້ນບາດນີ້ ໂຢ ກະໃຫ້ຊາວບ້ານພີ້ແຫຼະເຮີ້ຍ ໃຫ້ຊາວບ້ານພີ້ແຫຼະ ເປັນຈັ່ງໃດ ມັນບໍ່ເປັນແລ້ວແນວນັ້ນເສຍເນາະ ເຮົາວ່າເສຍ. ນາກໍໃຫ້ແລ້ວ ຖົງໜຶ່ງແລ້ວຂາຍ. ນີ້ນະ ຍັງຈະໄດ້ອີກ ໂອ້ຍເນາະ ໄປເຈີ ຈະໄດ້ມູນອີກ ເຮົາກໍກິນໃນເຮືອນນີ້ແຫຼະ ເຮົາກໍອາໄສ ໄດ້ຊິໄດ້ ໄປເຈີລູກເນລະຄຸນ ພີ່ນ້ອງເອີຍເນາະ ຟັງລາວເວົ້າ ເຮືອນນີ້ຈະໄດ້ເຄື່ອງເຮືອນອີກ ບ່ອນເຮືອນນີ້ ອັນນີ້ດິນນີ້ອີກ ບໍ່ໃຫ້. ໂອ້ຍເນາະ ຄືເຫັນ ລູກຫຼານອັນນີ້ລະ ລາວຖ້າໄດ້ຈະຕາຍ ໃຫ້ພໍ່ຕາຍ. ອັນນີ້ກໍລູກຂົວ ຜູ້ອື່ນບໍ່ຕ່າງ ຈັກຊິເຮັດຈັ່ງໃດເນາະ. ເຫັນສະພາບແລ້ວກະ ໂອ້ ພີ່ນ້ອງເອີຍເນາະ ຢູ່ຜູ້ດຽວ ພໍ່ຕາຍ ມັນຊີວິດໄປໃສ? ໂດຍ ຄົນໃນບ້ານເຂົາກໍເບິ່ງຄືກັນ. ໃນເລື່ອງກໍສູ້ໆເດີ. ອັນພໍ່ໃຫຍ່ຊຽງຜຸຍເນາະ ຄືເຫັນນັ້ນແຫຼະພີ່ນ້ອງເອີຍ ມາເຫັນສະພາບລາວກໍເປັນຕາອີ່ດູຕົນສົງສານ ເຫັນແລ້ວກໍໄດ້ໜາວຊັ້ນເນາະ. ເຂົ້າພັກຜ່ອນຊະ ເອົາໄວ້ໃຊ້ເຂົ້າສານນີ້ ໃກ້ຊິໄປເຈາະ ເຮົາຊິຍໍໃຫ້ນີ້ ບໍ່ ຈະເອົາໃຫ້ພໍ່ກຸງຍໍໄວ້. ເຫັນຮຸ່ງຢູ່ບໍ່? ແກະໄດ້ຢູ່ບໍ່? ບໍ່ໄດ້ ໄຂ່ຢາຫຍັງກໍ ຮະ ຄ່ອຍແລະເອົາມາໃຫ້ ເດ້ ໃຫ້ລາວແກະໃຫ້ກໍໄດ້ ຈັ່ງນັ້ນກໍ ໂອ້ຍ ໄດ້ຍ້ອນເຈົ້ານີ້ ຜູ້ຢູ່ໄກນີ້ເນາະ ອັນຊ່ອຍເຫຼືອລາວເນາະ ຄັນວ່າບໍ່ນັ້ນໄປແລ້ວ ນັ້ນແຫຼະ ຄັນມັນຍະ ຄັນລຸເນລະຄຸນປານນັ້ນກໍຫາໃນບ້ານແຫຼະ ເຊັນເຮັດບົດບັນທຶກແຫຼະ ມອບໃຫ້ຜູ້ຢູ່ໄກນີ້ຊະ ດູແລມູນມັ່ງຈັກກະຍາແຫຼະ ໃຫ້ຜູ້ຢູ່ໄກນີ້ແຫຼະ ຄັນເປັນອັນນັ້ນເນາະ ພໍ່ຊຽງຜຸຍເນາະ ຢ່າວ່າແຫຼະ ມີແຕ່ເຈົ້າແຫຼະເວົ້າເປັນຫຼັກເປັນແຫຼ່ງ ເຈົ້າຕັດສິນໃຈແລ້ວກໍຊິມອບໃຫ້ລາວແຫຼະ ຄືວ່າ ເຂົາມອບແນວນັ້ນ ໂອ້ ເຮັດເຮືອນໄດ້ ຢູ່ຄັກໆແລ້ວນະ ບໍ່ແຫຼະ ອັນລາວນີ້ແຫຼະຕັດສິນໃຈເອງໄດ໋ ຈັ່ງໃດໄດ໋ ເພາະວ່າລູກເພິ່ນບໍ່ເບິ່ງ ມັນເຮັດໄດ້ ຫັ້ນລູກເບິ່ງນັ້ນ ຍັງວ່າຢູ່ ອັນນີ້ລູກບໍ່ໄດ້ເບິ່ງ ຈັກຊິເວົ້າແນວໃດ. ໄດ້ບໍ່ສະສີ່ເທື່ອ ແກະປິ່ນຂຶ້ນນະ ມັນປິ່ນລົງນະ ແຕ່ 2 ເດືອນລາວເປັນໄດ້ບໍ່ສີ່ເທື່ອມາລູກກໍໄດ້. ບໍ່ຮອດສີ່ເທື່ອ. ເອົາ ສີ່ ບໍ່ ເຂົາບໍ່ເອົາເຖົ້າ ເຈົ້າຫັ້ນແຫຼະ ຊ່ວຍກິນມີແຮງນະ. ເອົາໄວ້ຊະນັ້ນກໍໄດ້ ມ້ຽນເຊື່ອງມ້ຽນດີໆ. ໄວ້ແຖວນັ້ນແຫຼະ ບໍ່ມີໃຜມາເອົາດອກໃນເຮືອນເຈົ້ານີ້. ໂອ້ຍ ພີ່ນ້ອງເອີຍເນາະ ເຫັນສະພາບ ຈັກຊິເວົ້າແນວໃດເນາະ. ໃຫ້ເຂົາ ເອົາໃຫ້ເຂົາ ໃຫ້ເຂົາຜູ້ເບິ່ງຫັ້ນແຫຼະເດີ. ໂອ້ຍເນາະ 2 ເດືອນແລ້ວແຕ່ລາວລົງ. ແຕ່ເກົ່າກໍຍັງແຂງແຮງຢູ່ເນາະ ໄປໃສ່ເບັດໃສ່ກ້ານໄດ້ຢູ່ເນາະ. ໄດ້. ໂອ້ຍ ພີ່ນ້ອງເນາະ ສະພາບນີ້ແຫຼະພີ່ນ້ອງ ຂະໜາດມີລູກເດ້ນີ້ ຜູ້ບໍ່ມີລູກຈັກຊິເຮັດຈັ່ງໃດພີ່ນ້ອງເອີຍ. ເອົາໄປເອົາມາບໍ່ມີລູກຍັງງ່າຍກວ່າພີ່ນ້ອງ ມາເຫັນລາວແລ້ວເນາະ. ບໍ່ມີລູກຍັງວ່າມີຜູ້ເບິ່ງໂລດ ມີຜູ້ເບິ່ງໂລດເນາະ. ເຊັ່ນ ຄັນວ່າເຮົາເຮັດບົດບັນທຶກກັນ ເລີຍ ຂ້າລູກເຂົາໄດ້ບາດນີ້ ມັນກໍເພີ່ມ ຍາກໆເນາະ. ບໍ່ມີລູກເລີຍກໍສະບາຍອີກ. ເນາະ.